ກິນເຂົ້າກິນນ້ຳແລ້ວອາບນ້ຳ ພີ່ນ້ອງເອີຍເນາະ. ກາບສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າທາງຝັ່ງລາວ ຝັ່ງໄທ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວບຸນມາບ້ານເຮົາຄືເກົ່າ ພີ່ນ້ອງເອີຍເນາະ. ມາພໍ້ກັບສາວບຸນຊ່ວງນີ້ກະບໍ່ຄ່ອຍມີຄລິບລົງເດີພີ່ນ້ອງເນາະ ເພາະວ່າສາວບຸນບໍ່ມີວຽກແລ້ວຊ່ວງນີ້ ມື້ນີ້ກໍບໍ່ໄດ້ໄປໃສເບິດມື້ເນາະ. ທີ່ສາວບຸນ ຊ່ວງນີ້ທາງສາວບຸນກະບໍ່ຄ່ອຍມີວຽກປານໃດພີ່ນ້ອງເອີຍ ສາວບຸນກໍເລີຍມານັ່ງອັດຄລິບ ມາຄິດໄປຄິດມາເນາະ ທາງສາວບຸນກະ ພໍດີທາງເອື້ອຍຂອງສາວບຸນເນາະ ມື້ນີ້ສາວບຸນກະຢາກມາແຈ້ງໃຫ້ທາງ FC ໄດ້ຮູ້ນຳກັນ ເພື່ອວ່າທາງ FC ຊິໄດ້ຕິດຕາມໃຫ້ກຳລັງໃຈສາວບຸນ. ມາພົບມາພໍ້ກັນມື້ນີ້ກໍຢູ່ນີ້ແຫຼະພີ່ນ້ອງເອີຍ ທາງເຮືອນນ້ອງນ້ຳຝົນກະສຳເລັດໄປແລ້ວເນາະ ສາວບຸນຊື້ຕາໜ່າງອີ່ຫຍັງໄປໃຫ້ ກະໃຫ້ທາງທອງໃສນິ່ງຫັ້ນແຫຼະ ວ່າທີ່ມັນເຫຼືອກໍໃຫ້ຕັດເຮັດປະຕ່າງປະຕູເຂົ້າ ແຕ່ມື້ນີ້ສາວບຸນກໍບໍ່ໄດ້ໄປ ວ່າທາງທອງໃສໄດ້ເຮັດຫຼືບໍ່. ພຸ້ນແຫຼະ ສາວບຸນມີໂອກາດຊິເຂົ້າໄປຢ້ຽມໄປຢາມເບິ່ງທາງນ້ອງເພິ່ນ ມື້ນີ້ກໍບໍ່ໄດ້ເຂົ້າໄປ ມື້ນີ້ພັກຜ່ອນມື້ນີ້ ເພາະວ່າກ່ອນສາວບຸນຊິພັກຜ່ອນເນາະ ສາວບຸນກໍ ຊ່ວງນີ້ສາວບຸນກະເບິດວຽກແດ່ພີ່ນ້ອງເອີຍ ສາວບຸນກະບຸກງານຊ່ວງເຮັດເຮືອນນ້ອງນ້ຳຝົນ ຮັບສົ່ງຊ່າງພີ່ນ້ອງ ເມື່ອຍຫຼາຍເຕີບໄດ໋ ຕື່ນແຕ່ເຊົ້າ ກັບບ້ານເດິກເນາະ ຮອດບ້ານ 8 ໂມງແຕ່ລະມື້ກໍໄດ້ ເພາະວ່າຕາມກຳເຮົາກະ ເພາະວ່າໄປແຕ່ເຊົ້າ ກໍກັບ 8 ໂມງແຕ່ລະມື້ ຫຼືວ່າ 2 ທຸ່ມຫັ້ນແຫຼະ. ອອກມາແຕ່ອາບນ້ຳໄດ້ສະຫົວພີ່ນ້ອງເອີຍ ເປົ່າພັດລົມຢູ່ເນາະ. ເຮືອນສາວບຸນກໍຊິປະມານນີ້ແຫຼະພີ່ນ້ອງເອີຍ ບໍ່ມີຫຍັງດອກທາງໃນກະ ອັນນີ້ກໍເປັນສາດທີ່ສາວບຸນຕຳກັບປ້າ ປ້າກໍຕຳສາດຢູ່ນາເນາະ. ມື້ນີ້ທາງສາວບຸນບໍ່ໄດ້ເຮັດຫຍັງ ສາວບຸນກໍເລີຍຢາກມາອັດຄລິບ ຢາກແຈ້ງໃຫ້ທາງ FC ໄດ້ຮູ້. ມື້ນີ້ເນາະ ສາວບຸນກິນເຂົ້າກິນຫຍັງກັບເອື້ອຍ ຫຼືວ່າກັບປ້າຫັ້ນແຫຼະ. ສາວບຸນກະຢາກມາບອກ ໄດ້ຄຸຍກັນວ່າ ທາງເອື້ອຍເພິ່ນນະ ຊິໄປຢ້ຽມລູກຊາຍພີ່ນ້ອງເອີຍ ລູກຊາຍທຳງານຢູ່ເມືອງໄທພຸ້ນແຫຼະ ທີ່ສາວບຸນເຄີຍບອກໄປແຫຼະ. ສາວບຸນກໍເລີຍວ່າ ຊ່ວງນີ້ສາວບຸນບໍ່ມີວຽກ ຢ່າງວຽກເຮົາກໍເບິດແລ້ວ ສາວບຸນກໍເລີຍຖືໂອກາດນີ້ຢາກໄປຢ້ຽມລູກຊາຍຢູ່ທີ່ທຳງານຢູ່ໄທຄືກັນ. ສາວບຸນຄິດວ່າມື້ອື່ນສາວບຸນຊິເດີນທາງໄປຢ້ຽມລູກຊາຍ ຢາກໄປເບິ່ງບ່ອນທຳການທຳງານຂອງລູກນະພີ່ນ້ອງ. ເຮົາກໍຄິດຮອດລູກເນາະ 2 ປີ ລູກສາວບຸນໄປນີ້ 3 ປີເດ້ພີ່ນ້ອງເອີຍ. ເຄີຍມາບ້ານເທື່ອດຽວກໍແຕ່ປີກາຍເນາະ ເພິ່ນມາເຮັດພາສປອດ. ບາດນີ້ 2 ປີກໍບໍ່ໄດ້ກັບ ສາວບຸນກໍເລີຍວ່າຊ່ວງນີ້ບໍ່ມີງານ ບໍ່ມີ ສາວບຸນກໍເລີຍຢາກໄປຢ້ຽມລູກ ໄປຢ້ຽມເບິ່ງລູກຊາຍ. ຄິດຮອດລູກແດ່ ຢາກໄປເບິ່ງລູກແດ່ ທຳງານທຳການເປັນຈັ່ງໃດເນາະ ຢູ່ດີມີແຮງບໍ່? ກໍເຄີຍໂທມາທຸກມື້ຢູ່ ລູກກໍໄດ້ ແຕ່ວ່າເຮົາກໍຢາກໄປເຫັນລູກວ່າຊັ້ນຊະ. ສາວບຸນກໍເລີຍຄຸຍກັບເອື້ອຍ ເພາະວ່າລູກຊາຍຂອງເອື້ອຍເພິ່ນກໍທຳງານຢູ່ບ່ອນດຽວກັນ ຢູ່ລັງສິດແຫຼະພີ່ນ້ອງ. ຢູ່ ສາວບຸນກໍບໍ່ຈື່ເນາະ ທາງລູກຊາຍບອກພຸ້ນແຫຼະ. ຄັນເຮົາຊິໄປມື້ອື່ນ ມື້ອື່ນກໍບໍ່ຮູ້ ປະມານຊ່ວງບ່າຍໆ ສາວບຸນຊິເດີນທາງອອກໄປເນາະ. ເຫັນທາງເອື້ອຍເພິ່ນວ່າເດ້ ພຸ້ນແຫຼະ ຝາກ FC ເນາະ ຖ້າຜູ້ໃດພົບເຫັນສາວບຸນກະທັກທາຍສາວບຸນນີ້ເດີ ເທື່ອສາວບຸນບໍ່ຮູ້ FC ໄດ໋ ເພາະວ່າມີແຕ່ເພິ່ນຄອມເມັນມາໃຫ້ກຳລັງໃຈເນາະ ຄອມເມັນມາໃຫ້ກຳລັງໃຈສາວບຸນ. ຖ້າຜູ້ໃດຢູ່ແຖວລັງສິດ ຫຼືຫຍັງກະທັກມາຫຼິ້ນນຳສາວບຸນນີ້ເດີເນາະ. ມາໃຫ້ກຳລັງໃຈແດ່. ຊ່ວງນີ້ບໍ່ມີວຽກ ກໍເລີຍຊິລົງໄປທ່ຽວກ່ອນພີ່ນ້ອງເອີຍ ໄປເປີດຫູເປີດຕາກ່ອນ. ໄປໃນຮອບທີ່ສາວບຸນບໍ່ໄດ້ໄປ ສາວບຸນມາຢູ່ບ້ານນີ້ເບິ່ງ 10 ປີເດ້ພີ່ນ້ອງ ເຂົ້າ 10 ປີເດ້. ສາວບຸນມາຢູ່ບ້ານໄດ້ 2 ປີກວ່າໆ ພໍດີໄດ້ໂຊກໄຊເນາະ 9 ປີ 9 ປີ 10 ປີລະ ສາວບຸນມາຢູ່ບ້ານ ສາວບຸນບໍ່ໄດ້ໄປທຳງານນີ້. ແຕ່ກ່ອນສາວບຸນກໍໄປທຳງານ ໂອ້ ບໍ່ຢາກຊິເວົ້າດອກເລື່ອງການໄປທຳງານທຳການນະ. ສາວບຸນກໍຜ່ານມາຫຼາຍ ໄປທຳງານຢູ່ໄທ ສາວບຸນໄປຖືກເຂົາເຈົ້າຂາຍກໍສອງເທື່ອໄດ໋ພີ່ນ້ອງເອີຍ. ໄປທຳງານກໍຂາຍ ກໍໄປຖືກເຖົ້າແກ່ ຫຼືວ່າເຈົ້ານາຍໃຈດີຢູ່ ຈັ່ງໄດ້ມາບ້ານມາຊ່ອງ. ໄປທຳງານທຳການ ກໍເລີຍຢາກໄປເບິ່ງວ່າເປັນຈັ່ງໃດ ໃນໄລຍະທີ່ວ່າເຮົາບໍ່ໄດ້ໄປໃນ 8-9 ປີ 10 ປີນີ້ ມັນຊິເປັນຈັ່ງໃດ ຈັກວ່າບໍ່ຈື່ທາງໄປຈັກ ສາວບຸນກໍໄດ້. ແຕ່ກ່ອນກໍຄິດວ່າໄປນີ້ ວ່າໄປຢູ່ ຫາກບໍ່ໄດ້ໄປທ່ຽວດອກ ໄປທຳງານ ທີ່ຜ່ານມາກໍໄດ້. ບໍ່ໄດ້ໄປທ່ຽວໃສ ວ່າສາວບຸນຮູ້ຈັກໝ່ອງນັ້ນໝ່ອງນີ້ບໍ່ ສາວບຸນບໍ່ຮູ້ດອກ ຮູ້ແຕ່ບ່ອນສາວບຸນຢູ່ຫັ້ນແຫຼະ. ສາວບຸນເຄີຍທຳງານຢູ່ອັນປະຊາອຸທິດ ເຂດລາດບູລະນະເນາະ ແລ້ວກະເຄີຍທຳງານຢູ່ອັນບາງບອນ ສາວບຸນເຄີຍຢູ່ ກະມັນກະດົນແລ້ວພີ່ນ້ອງ. ແຖວພະປະແດງ ສາວບຸນກໍເຄີຍຢູ່ ສະໝຸດປາການ ສາວບຸນກໍເຄີຍຢູ່ ໄປທຳງານເນາະ ແຕ່ກີ້ພຸ້ນແຫຼະ ຄາວອາຍຸເຮົາຍັງປະມານອັນ ປະມານ 30 ນີ້ນະ ດຽວນີ້ກໍ 40 ປາຍ 46 47 ແຫຼະ. ແຕ່ພຸ້ນແຫຼະ ຕັ້ງແຕ່ລູກຊາຍອັນຜູ້ທີ່ໄປນຳສາວບຸນນີ້ຍັງນ້ອຍໆເນາະ ສາວບຸນໄປນະ ຈົນມາຢູ່ບ້ານກໍໄປໆມາໆ ເຮັດໄຮ່ເຮັດນາ. ບັດນີ້ກໍເລີຍຢາກໄປທົບທວນເບິ່ງວ່າຊິເປັນຈັ່ງໃດເນາະ ບ່ອນທຳງານເກົ່າສາວບຸນນີ້ ບໍ່ຮູ້ວ່າທາງເຖົ້າແກ່ເກົ່າສາວບຸນນີ້ເພິ່ນເປັນຈັ່ງໃດ ຢູ່ດີມີແຮງບໍ່ເນາະ. ເພິ່ນກໍທັກມາຫາສາວບຸນທຸກມື້ໃດ໋ ແຕ່ບໍ່ຮູ້ວ່າເພິ່ນເປັນຈັ່ງໃດ ເພິ່ນຍັງອັນ ສາວບຸນລ່າສຸດນີ້ ສາວບຸນທຳງານຫຍິບຜ້າເນາະ. ສາວບຸນບໍ່ຮູ້ວ່າທາງເພິ່ນນີ້ຍັງຫຍິບຜ້າບໍ່ ຫຼືວ່າເພິ່ນຍົກເລີກກັນແລ້ວບໍ່ ແຕ່ສາວບຸນກໍເຫັນເພິ່ນທັກມາຫາທຸກມື້ເນາະ ທາງເຖົ້າແກ່ເກົ່າ. ສາວບຸນຂອບອົກຂອບໃຈເດີ ທາງເຈ້ດາເນາະ ທີ່ວ່າທັກມາຫຼິ້ນນຳລູກນ້ອງ ເພິ່ນດີເດ້ພີ່ນ້ອງ. ເຖົ້າແກ່ເກົ່າສາວບຸນນະ ໂອ້ຍ ດີຄືຫຍັງນີ້ ສາວບຸນໄປຢູ່ນຳເພິ່ນນີ້. ທຸກມື້ນີ້ເພິ່ນກໍຍັງທັກມາໃສ່ສາວບຸນ ວ່າຖາມວ່າ ເພິ່ນທັກໃສ່ສາວບຸນຢູ່ໄດ໋ ຫາກສາວບຸນກໍບໍ່ໄດ້ນັ້ນເນາະ ແຕ່ຊິລົງໄປຢ້ຽມລູກຊາຍ. ແຕ່ສາວບຸນຢູ່ນຳເພິ່ນນີ້ກໍພຸ້ນແຫຼະ ຢູ່ແຖວອັນປະຊາອຸທິດ ເຂດລາດບູລະນະພຸ້ນແຫຼະພີ່ນ້ອງ ສາວບຸນຢູ່ນຳເພິ່ນເນາະ. ແຕ່ວ່າອັນນີ້ຊິໄປຢ້ຽມລູກຊາຍຢູ່ພີ້ ຢູ່ອັນແຖວລັງສິດພີ້ແຫຼະ ລູກຊາຍຢູ່ນະ. ຖ້າວ່າ FC ແຖວລັງສິດເນາະ ຢູ່ໃກ້ໆ ອັນໂຮງບານທຳມະສາດບໍ ແວະມາທັກທາຍສາວບຸນແດ່ເດີເນາະ. ສາວບຸນຊິໄປຢ້ຽມລູກຊາຍຢູ່ຫັ້ນແຫຼະ ແຕ່ບໍ່ຮູ້ວ່າຊິໄປຈັກມື້. ພຸ້ນແຫຼະ ຫຼັງຈາກທີ່ສາວບຸນກັບມາ ຈັ່ງຊິໄປເບິ່ງທາງນ້ອງນ້ຳຝົນ ວ່າທອງໃສໄດ້ເຮັດປະຕູແລ້ວລະບໍ່ ຫຼືວ່າຈັ່ງໃດ ປູກຜັກປູກໝີ່ບໍ່ເນາະ. ສາວບຸນກໍຊິໄປຈັກມື້ ສາວບຸນຍັງບອກບໍ່ໄດ້ດອກ ວ່າຊິໄປຈັກມື້. ຝາກຕິດຕາມໃຫ້ກຳລັງໃຈແດ່ເດີພີ່ນ້ອງເອີຍ. ຊ່ວງນີ້ສາວບຸນກະເບິດງານແລ້ວເນາະ ບໍ່ຄ່ອຍມີ ບໍ່ມີງານເລີຍ ຊ່ວງນີ້ສາວບຸນກະບໍ່ໄດ້ໄປ. ຊ່ວງນີ້ກໍໄດ້ ມັນກໍວ່າ ຄືມື້ນີ້ສາວບຸນກໍພັກຢູ່ເບິດມື້ພີ່ນ້ອງເອີຍ. ເວລາຖ້າວ່າບໍ່ມີທາງໄປ ສາວບຸນກໍໄປດຳໄຮ່ດຳນາພຸ້ນແຫຼະ ໄປຖ່າຍຄລິບຢູ່ຕາມທຳມະຊາດ ຫຼືວ່າຕາມວິຖີຊີວິດຂອງເຈົ້າຂອງພຸ້ນແຫຼະພີ່ນ້ອງເອີຍ. ໄປດຳໄຮ່ດຳນາ ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ. ມີໂອກາດອອກຂ້າງນອກກໍໄປເນາະ ຖ້າວ່າມີວຽກມີງານ ສາວບຸນກໍໄປ ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນມອບວຽກມອບງານໃຫ້ອີກ. ຄື FC ທາງຝັ່ງໄທເຮົາ ຖ້າສາວບຸນໄປນີ້ກໍບາງຄົນເພິ່ນກໍຢູ່ໄທຫັ້ນແຫຼະ ແຕ່ວ່າເວລາເຮົາໄປກໍໃຫ້ກຳລັງໃຈສາວບຸນແດ່ເດີພີ່ນ້ອງເນາະ. ຖ້າຜູ້ໃດຢູ່ໃກ້ໆແຖວນັ້ນກໍມາແວະຫຼິ້ນນຳສາວບຸນແດ່ ພໍມີກຳລັງໃຈ. ລູກຊາຍທັກໃສ່ລູກຊາຍກະ ແມ່ຊິລົງໄປເດີວ່າຊັ້ນ ມາມື້ໃດວ່າຊັ້ນ. ສາວບຸນກໍວ່າຊິໄປມື້ອື່ນນີ້ແຫຼະພີ່ນ້ອງເອີຍ ໄປກັບເອື້ອຍ ກັບເອື້ອຍ ແລ້ວກໍກັບຫຼານສາວຜູ້ໜຶ່ງ ຊິໄປນຳກັນ. ເພິ່ນກໍຊິໄປລ້ຽງລູກຊາຍເພິ່ນ ວ່າລູກຊາຍເພິ່ນທຳງານຢູ່ພຸ້ນກໍສາມຄົນພີ່ນ້ອງເອີຍ ທັງລູກໃພ້ທັງລູກຊາຍ ເພິ່ນກໍເລີຍຢາກໃຫ້ໄປຢ້ຽມໄປຫຼິ້ນນຳ ຢາກໃຫ້ແມ່ໄປຢ້ຽມໄປຫາ. ສາວບຸນກໍໄປຕາມອັນ ສາວບຸນກໍຈະໄປຢ້ຽມລູກຄືກັນນີ້ແຫຼະ. ຈັກຊິເປັນຈັ່ງໃດແຫຼະພີ່ນ້ອງເອີຍ ສາວບຸນກໍໄດ້ເນາະ ບໍ່ໄດ້ໄປແຕ່ດົນເລີຍ ຈັກວ່າບໍ່ຈື່ທາງຊ້ຳບໍ່ຈັກ. ນີ້ແຫຼະ ສາວບຸນກໍຊິຂ້າມໄປອັນຂົວມຸກດາຫານ ແລະ ສະຫວັນນະເຂດ ມຸກດາຫານ ມິດຕະພາບໄທລາວເຮົານີ້ແຫຼະ. ແລ້ວກໍຊິໄປ ຂ້າມໄປນີ້ ແລ້ວກໍໄປຂຶ້ນລົດຢູ່ມຸກດາຫານ ກໍພຸ້ນແຫຼະ ໄປລົງແຖວລັງສິດ. ຈັກໄປລົງໃສ ດຽວຊິຖາມທາງຫຼານຊາຍວ່າ ລົງບ່ອນໃດເນາະ. ວ່າສາວບຸນກໍບໍ່ຮູ້ໄດ໋ເຂດນີ້ ເຄີຍໄປທີ່ໃດກໍໄປລົງຢູ່ໝໍຊິດ ໄປລົງໝໍຊິດ. ບັດນີ້ເຂົາວ່າຢູ່ລັງສິດ ແຕ່ບໍ່ຮູ້ວ່າເພິ່ນຊິໃຫ້ລົງໝ່ອງໃດ. ດຽວຈັ່ງພຸ້ນແຫຼະ ບັດເຮົາຂຶ້ນລົດໄປຈັ່ງຊິໂທຖາມອີກເທື່ອໜຶ່ງ. ໂອ້ ທາງປ້າກັບຫຼານມາແຕ່ຫຼິ້ນເດ້ພີ່ນ້ອງເອີຍ ຢູ່ທາງນອກເນາະ. ທາງສາວບຸນກໍອັດຄລິບຢູ່ໃນເຮືອນ. ມື້ນີ້ກະ ໄປພີ່ນ້ອງເອີຍ ສາວບຸນກະບໍ່ມີຫຍັງດອກ ມານັ່ງອັດຄລິບກະປະມານນີ້ແຫຼະພີ່ນ້ອງ. ມື້ອື່ນພຸ້ນແຫຼະສາວບຸນຊິເດີນທາງເນາະ. ຈັ່ງໃດກໍຝາກຕິດຕາມໃຫ້ກຳລັງໃຈສາວບຸນແດ່ເດີເນາະ. ສາວບຸນກະຝາກເຖິງ FC ທຸກຄົນເນາະ ໃຫ້ກຳລັງໃຈສາວບຸນແດ່. ກ່ອນອື່ນທີ່ລືມບໍ່ໄດ້ເນາະ ສາວບຸນຂໍຂອບອົກຂອບໃຈ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ທີ່ເຄີຍມອບວຽກມອບງານໃຫ້ສາວບຸນທີ່ຜ່ານມາເນາະ ຈົນຮອດປັດຈຸບັນນີ້ ທາງສາວບຸນກໍຊິຂໍເດີນທາງໄປຫາທາງລູກຊາຍມື້ອື່ນ. ຂອບອົກຂອບໃຈຫຼາຍໆເດີເນາະ ທຸກໆຄົນທີ່ເຄີຍມອບວຽກໃຫ້ສາວບຸນ ບໍ່ວ່າທັງເອື້ອຍ ທັງອ້າຍ ທຸກໆຄົນເນາະ ທັງເອື້ອຍນ້ອຍ ອ້າຍງວນ ແລ້ວກະອ້າຍທີ ແລ້ວກະອ້າຍໃຈດີ ແລ້ວກະທັງແມ່ນ້ອງຄຳສອນ ຫຼືວ່າແມ່ບຸນທະວີບໍ ຫຼືວ່າແມ່ຄູມາລາບໍເນາະ ທຸກໆຄົນທີ່ສາວບຸນບໍ່ໄດ້ເອີ່ຍຊື່ສຽງລຽງນາມ ກໍຂໍຂອບອົກຂອບໃຈທຸກຄົນທີ່ຜ່ານມາທີ່ມອບວຽກໃຫ້ສາວບຸນເນາະ. ຫຼາຍໆທ່ານທີ່ເຮົາບໍ່ໄດ້ອອກຊື່ສຽງລຽງນາມ ສາວບຸນກະຂອບອົກຂອບໃຈທຸກຄົນທີ່ເຄີຍມອບວຽກໃຫ້ສາວບຸນ ເບິດທຸກໆຄົນເນາະ ທີ່ເຂົ້າມາຕິດຕາມສາວບຸນ. ມື້ອື່ນເດີເນາະ ສາວບຸນຊິເດີນທາງໄປຫາທາງລູກຊາຍພີ່ນ້ອງເອີຍ. ພຸ້ນແຫຼະ ໄປຢ້ຽມໄປຢາມເບິ່ງກ່ອນ ລູກເພິ່ນນອນຢູ່ຈັ່ງໃດພີ່ນ້ອງ ຈັກກິນຈັກຢູ່ຈັ່ງໃດ ໄວລຸ້ນຢູ່. ກະຊີ້ແຫຼະ ຄືບ້ານຄືເຮືອນເຮົານີ້ແຫຼະ ຄືເຮືອນສາວບຸນກະຄືເຫັນນີ້ແຫຼະພີ່ນ້ອງເອີຍ. ບໍ່ໄດ້ທາສີດອກ ທາຫຼາຍປີ ຂົ້ວໝົດແຫຼະ ເຮືອນສາວບຸນນະ. ເປັນລົບດ່າງເບິດເລີຍ ຍາມຝົນກໍຊື້ເບິດ ສາວບຸນເລີຍບໍ່ຢາກຖ່າຍໃຫ້ພີ່ໃຫ້ນ້ອງເບິ່ງດອກ. ເຮືອນເຮົາມັນບໍ່ງາມຫັ້ນນະ ເຮືອນບູຮານ ເຮືອນສາວບຸນນີ້ ທາງເທິງກໍແຕ່ຄາວພໍ່ເຮັດ ພໍ່ແມ່ເຮັດແຕ່ກີ້ພຸ້ນ. ສາວບຸນກໍມາຕໍ່ເຕີມເອົາທາງລຸ່ມມາຊື່ ມາກໍ່ເອົາທາງລຸ່ມມາຊື່. ເວລາຝົນຕົກລົງມາກໍຮົ່ວລົງໄດ້ແຖວນີ້ ພຽງແຕ່ສາວບຸນບໍ່ຢາກຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງຊື່ເນາະ. ໄປແລ້ວພີ່ນ້ອງ ດຽວພໍ້ກັນເດີເນາະ ຕິດຕາມໃຫ້ກຳລັງໃຈສາວບຸນແດ່. ມື້ອື່ນຊິເດີນທາງໄປຫາລູກຊາຍຢູ່ປະເທດໄທ ບ່ອນທຳງານພີ່ນ້ອງເອີຍ. ບໍ່ໄດ້ໄປ 3 ປີແລ້ວເນາະ ເຮັດບັດເຮັດເບີທຳງານພຸ້ນແຫຼະ ກັບນາຍຈ້າງເພິ່ນກໍໃຈດີ ເພິ່ນວ່າເນາະ ເພິ່ນເຄີຍເລົ່າໃຫ້ແມ່ຟັງຢູ່. ຕິດຕາມເບິ່ງນຳກັນພີ່ນ້ອງ ສາວບຸນກະເວົ້າສ່ຳນີ້ມື້ນີ້ເນາະ ພໍ້ກັນໃນຄລິບໜ້າເດີພີ່ນ້ອງເດີເນາະ. ໄປແລ້ວ ສຳບາຍດີ.